ກໍຂໍກາບສະບາຍດີ ແລະກໍສະຫວັດດີພີ່ນ້ອງປ້ອງປາຍໝົດສູ່ຄົນ ໃນບັນຍາກາດຍາມເຊົ້າໆ. ມື້ນີ້ກໍຊິໄດ້ໄປຜູກແຂນທຸກຄົນຂຶ້ນເຮືອນໃໝ່. ມື້ນີ້ກໍມື້ຈົບວັນຊອບ ມື້ປະກອບວັນງາມ. ມື້ນີ້ກໍໄປຜູກຂໍ້ຕໍ່ແຂນເພິ່ນຂຶ້ນເຮືອນໃໝ່. ມື້ນີ້ກໍໄດ້ ບ່າວຄຳພົງກໍໄດ້ຢູ່ບ້ານຢູ່ຊ່ອງ. ມື້ນີ້ໃນບັນຍາກາດຍາມເຊົ້າໆ ມາເບິ່ງຄຶ້ມຟ້າຄຶ້ມຝົນ ຄືຝົນຊິຕົກ. ມື້ນີ້ກໍປົກຫຸ້ມຊຸ່ມເຢັນດີທຸກຄົນ. ມື້ນີ້ມາເບິ່ງມາຊົມນຳກັນທຸກຄົນ ວ່າເພິ່ນເຮັດແນວໃດຂຶ້ນເຮືອນໃໝ່. ໄປເບິ່ງນຳກັນ. ບ່າວຄຳພົງກໍຍັງບໍ່ເຄີຍເຫັນທຸກຄົນ. ໄປ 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 ໄປນຳກັນເລີຍທຸກຄົນ. ມາ ມາ. ມື້ນີ້ມາຂຶ້ນເຮືອນໃໝ່ມື້ນີ້. ປ້າດໂທ້ ຄືເອົາລູກຊາຍລູກສາວມາ. ລູກຊາຍຫັ້ນບໍ່ໄດ້ລ້າງຂ້າງໜ້າຊ້ຳ. ໄປ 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 ມາຂຶ້ນເຮືອນໃໝ່ ມາຂຶ້ນເຮືອນໃໝ່. ຂຶ້ນມາ. ໂອ້ໂຫ ທຸກຄົນມາເບິ່ງ ຕອນນີ້ເພິ່ນກໍໄດ້ກະກຽມ ບໍ່ຈັກແຮ່ບໍ່ຈັກຫຍັງ ທຸກຄົນມາເບິ່ງວ່າມີຫຍັງແດ່ທຸກຄົນ. ເອົາແຮ່ ເອົາ ອາຈານໃຫຍ່ຊິຫາບໄດ້ບາດນີ້ໄດ້. ອາຈານໃຫຍ່ນະນີ້ຮະ. ໂອ້ ໃສ່ຊຸດລາຍເນາະ ອາຈານໃຫຍ່ນີ້. ໂອ້ ອາຈານລຸ້ນໃໝ່. ແມ່ນບໍ່? ມີບໍ່ຜ່ານ ຖ່າຍໂລດ ຖ່າຍໂລດ. ໄປ ພໍ່ເຈົ້າມາແຕ່ເຊົ້ານີ້ເນາະ. ເພິ່ນກະກຽມເຄື່ອງຂຶ້ນເຮືອນໃໝ່. ເຮືອນເພິ່ນກໍໃຫຍ່ອະລັງການເດີ ມີພາຂວັນອີກ. ຄືມາ ມາຕາຕົວເຮົາ ຄືໄດ້ຕາກັບບົວແທ້ ພໍເລີຍຕົວເຮົາ ມັນຄືກັນນະ. ຍັງບໍ່ອຸ ບໍ່ມີນ້ຳ ຄືບໍ່ເຫັນໃສ່ນ້ຳນີ້ຮະ. ນີ້ຈະເປັນພາຂວັນ ທຸກຄົນເພິ່ນໄດ້ກະໄດ້ກຽມ ຊິຜູກຂໍ້ຕໍ່ແຂນ. ມື້ນີ້ກໍມື້ງາມຍາມດີ ເດີ ກໍຈະມີເຄື່ອງຫຼາຍອັນຫຼາຍແນວທຸກຄົນ. ເຖົ້າແກ່ມີອົງ ຄວາມ ຊ້ອຍປີ. ເຈີດໄປໃສ່ນ້ຳມາອຸແມ່ນາງ ບໍ່ມີນ້ຳ. ໄດ້ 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 ໄດ້. ນັ້ນແຫຼະ. ມາໄດ້ ໄດ້ ໄດ້. ສາມຮອບແລ້ວ ເພິ່ນກໍມາຢືນຢູ່ນີ້ເນາະ ຢືນຢູ່ນີ້ກໍມີຜູ້ຖາມເລີຍ ເຖົ້າແກ່ເລີຍ. ມີຈູບປາກນະ. ເພິ່ນກໍໄດ້ຖ້າບັນດາພີ່ໆນ້ອງໆ ມາຜູກຂໍ້ຕໍ່ແຂນມື້ນີ້. ບັນດາຍາດຕິພີ່ນ້ອງເພິ່ນໄດ້ເຊື້ອເຊີນມາ ເພິ່ນກໍໄດ້ລໍຖ້າ ໄດ້ກະໄດ້ກຽມເຄື່ອງທີ່ຈະຂຶ້ນເຮືອນໃໝ່. ມື້ນີ້ໄຊຍະເຕັມພີ່ນ້ອງ ມື້ນີ້ກໍມື້ສັນວັນດີ ມື້ຈົບວັນ ທາງຫຼັງກໍໄດ້ ທາງຫຼັງກໍໄດ້ ມື້ປະກອບວັນງາມທຸກຄົນ ມື້ຈົບວັນງາມ. ມື້ນີ້ເພິ່ນກໍໄດ້ມາຂຶ້ນເຮືອນໃໝ່ ໄຊຍະເຕັມ ກໍຫາພີ່ຫານ້ອງກໍໄດ້ຫຼັ່ງໄຫຼກັນມາ ກຳລັງທະຍອຍມາ ທຸກຄົນໄດ້ຖ້າ ກໍຊິໄດ້ເຂົ້າພິທີວ່າເພິ່ນເຮັດແບບໃດຂັ້ນຕໍ່ໄປທຸກຄົນ. ມາເບິ່ງມາຊົມຂັ້ນຕໍ່ໄປ. ເພິ່ນກໍໄດ້ເອົາ ໄດ້ຫາອາຈານໃຫຍ່ມາຈາກບ້ານໂພນມ່ວງທຸກຄົນ. ມື້ນີ້ມາສູດເຂົ້າພິທີທຸກຄົນ ຜູກຂໍ້ຕໍ່ແຂນຂຶ້ນເຮືອນໃໝ່. ມື້ນີ້ກໍບັນຍາກາດດີດີພີ່ນ້ອງ ກໍບໍ່ແດດປານໃດ ແບບສີຄຶ້ມໆ ຈັ່ງໃດຈັ່ງໜຶ່ງ ແບບເຢັນສະບາຍທຸກຄົນ. ບັນຍາກາດດີແທ້ດີວ່າ ມື້ນີ້ຂຶ້ນເຮືອນໃໝ່ທຸກຄົນ. ໂອ້ຍ ເຈັບບ່າເດ້. ເຈັບບ່າເດ້ ພໍ່ຂ້ອຍນີ້ ບໍ່ຈັກແຮ ບໍ່ຈັກຂອງທຸກຄົນ. ນີ້ ອາ ເຈົ້າໄປເອົາກໍໄດ້ ແມ່ປ້າມີໃນຕຽງ ບໍ່ໄດ້ຄົນມາເບິ່ງ ຂ້ອຍຊິເບິ່ງເຄື່ອງເພິ່ນມີຫຍັງແດ່ຢູ່ນີ້. ປ້າດ ກະໄດ້ປາຄໍ່ໃຫຍ່ຢູ່ເດີນີ້ ມື້ນີ້ຫັ້ນ. ປ້າດ ໂອ້ ໝານນະ ອັນນີ້ເມິງ ອັນນີ້ແຮ ໂອ້ຍ ໝານໆ ມື້ນີ້ປາຄໍ່ໃຫຍ່ເດ້ເນາະ. ກຳລັງວຽນທຸກຄົນ ຕອນນີ້ກໍໄດ້ເຂົ້າພິທີແລ້ວ. ຕອນນີ້ເພິ່ນກໍໄດ້ວຽນອ້ອມເຮືອນພີ່ນ້ອງ ວ່າຈັກຮອບ ກໍມາເບິ່ງນຳກັນວ່າຊິໄດ້ຈັກຮອບທຸກຄົນ. ເຮືອນເພິ່ນກໍງາມໆ ເປັນຊົງໂມເດີນພີ່ນ້ອງ. ລູກອີເດີນ ໃສ່ເກີບໃຫຍ່ກວ່າອີເດີນ. ມາທາງໃດເນາະ ຢ້ານຫ້ອຍເນາະ. ແລ້ວບໍ່? ແລ້ວບໍ່? ແລ້ວ ບອກເດີ ງາມ ບອກເດີ ເອົາບໍ່? ເອົາບໍ່? ທາງໃດເນາະ ຢ້ານຫ້ອຍເນາະ. ມາແຕ່ໃສ ມາກມາຍກ່າຍກອງແທ້ເນາະ. ຂໍລູກພະລັງມາຫຼາຍແທ້. ບ້ານໃໝ່ຊຽງຍືນ. ເຊີນນະ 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 ຖາມກ່ອນ ວ່ານີ້ເນາະ ບໍ່ ເປັນຫຍັງຈຶ່ງມາບ່ອນນີ້? ບ່ອນອື່ນມີຖົມໄປຫັ້ນ. ປັນຫຍັງບໍ່ໄປເນາະ? ມີຢູ່ ເອີ ມີ ທາງເດີ ເຂົາຕອບບໍ່ໄດ້ບັດ ຍັງບັນຫານີ້ເນາະ ຕໍ່ອີກເດີ ຍັງ ຫຼາຍສິ່ງຫຼາຍແນວມານຳ ຊ້າງບ້າງງົວຄວາຍເດີ ຂອງເມົາລະກົວມີເບິດ ເອີ ຮະ ຄັນວ່າຊິມາຄ້ຳມາຄູນອີ່ຫຼີ ພາກັນມາໄດ້ ອີຫຍັງກໍນຳມາແດ່ວະ ມີຫຍັງ? ເອີ ຄົບ ມັນຄົບຢູ່ແລ້ວເນາະ ເອົາແມ່ ນັ້ນເນາະ ຮະ ເຊີນ ເຊີນເລີຍ ເຊີນເລີຍ ລົງໄປພຸ້ນ ນັ້ນເຈົ້ານະ ແກະເດ້ ແກະກະຢ່າ ຢຽບເລີຍ ເນາະ ສະພາບເລີຍ ໃຫ້ລວຍ ດີມີແຮງ ໝັ້ນໃຫ້ຍືນ ຜົມມີແລ້ວ ອັນນີ້ ອັນນັ້ນຍັງມີຫຼາຍຕອນຢູ່ເລີຍ. ໂອ້ ພີ່ນ້ອງ ເພິ່ນກະໄດ້ວຽນສາມຮອບ ກະໄດ້ເປັນທີ່ຈົບຮຽບຮ້ອຍສາມຮອບ ແລ້ວກະຍົກຕົວຢ່າງຄືວ່າເປັນພໍ່ຄ້າ ເຂົ້າໃນຫ້ອງນີ້ຍັງບໍ່ກວ້າງນີ້ ນີ້ຫ້ອງເບິ່ງເລີນີ້ແຊງ ເອີ ກະໄດ້ມາສະຫຼຸບພົບພໍ້ ເຂົ້າໄປເດີ ເຮືອນໃໝ່ ເພິ່ນກະໄດ້ມາ ເອີ ແກ້ເບື້ອງນີ້ແຫຼະ ຂຶ້ນເຮືອນໃໝ່ ໄດ້ເຊື້ອເຊີນຂຶ້ນເຮືອນໃໝ່ ຄັນເປັນແບບເລື່ອງ ທຸກຄົນກໍຈະມີເສື່ອນອນ ມີຜ້າຫົ່ມຜ້າແພ ຮີດຄອງທຸກຄົນກໍມາເບິ່ງນຳກັນທີ່ນີ້ ກົດໄວ້ຢູ່ຕະຫຼາດ ໄປກົດເກືອບ ເພິ່ນກໍໄດ້ເຊີນນາຍຮ້ອຍຂຶ້ນເຮືອນຂຶ້ນຊານທຸກຄົນ ເພິ່ນກໍດີໃຈຫຼາຍທີ່ມີນາຍຮ້ອຍມາຊື້ງົວຊື້ຄວາຍຂຶ້ນເຮືອນໃໝ່ ກໍຖືວ່າໂຊກທຸກຄົນ ກໍມາເບິ່ງນຳກັນຂັ້ນຕໍ່ໄປວ່າເພິ່ນຊິເຮັດແນວໃດ ເຮືອນນາງແສງມື້ນີ້. ເຮັດດ້ວຍໄມ້ຫຍັງນີ້? ໄມ້ມູສີບໍ່? ແມ່ນບໍ່ລຸງ? ຕອບໃຫ້ແດ່ ເຖົ້າແກ່ຫັ້ນນາ. ມີເດ້ ໄມ້ທາງໜ້າ ທີ່ໂຄສະນາ ໄມ້ທາງລົງເນາະ. ຖາມມື້ບໍ່? ໄມ້ເຮັດຈຸງ ເຂົ້າໄປນັ່ງ ເຂົ້າໄປນັ່ງ ນັ່ງໃສກໍນັ່ງ ເຂົ້າໄປເອົາຄລິບກ່ອນ. ອາຈານເຮັດຢູ່ເນາະ ຕອນເພິ່ນຖາມຫັ້ນນະ ອາຈານ ນີ້ໄດ້ບໍ່ຖາມເນາະ. ເອີ ບໍ່ຈັກບໍ່? ແຈ້ງ ແຈ້ງ ຂ້າພະເຈົ້າຊິບອກເດີ. ກໍໄດ້ຮ້ອຍຖົງທຸກຄົນ ວ່າເພິ່ນຊິເຮັດແນວໃດຂັ້ນຕໍ່ໄປ. ມາໂລດ ມາໂລດ. ເດີ ໄປໃສ່ເດີ. ອັນນີ້ກໍຈະເປັນເຈົ້າເຮືອນທຸກຄົນ ນ້ອງແສງ ນ້ອງແສງ. ນີ້ຄືເປັນແມ່ເຮືອນຂອງນ້ອງສາວແສງ. ອິໂສ ພະຄະວາ ຕັ້ງໃຈລູກຫຼານເດີ ສຸໄຂສີ ກິນນາດີ ລາໂພ ໄດ້ແລ້ວ ໄດ້. ສາມເທື່ອເດີ ສາມເທື່ອ ສາມເທື່ອຕື່ນເດ້ ເພິ່ນຍັງນອນຝັນຢູ່. ຜູ້ໃຫຍ່ນີ້ຄັນແຮງອີ່ຫຼີ ໂອ້ ຕົບປີກລະຕອບໆ ເນາະ. ໂອ້ຍ ໄກ່ນີ້ບໍ່ພໍ ເອີ ເອີ. ອັນນີ້ຈັບໄປກ່ອນ ປັນໃຫ້ແກ່ເຮົາ ໝົດກະເບືອແລ້ວ ຄົນເມືອຕຽກໜ້ອຍ ມັນວ່ານາງນັ້ນໄດ້ຈັບເຈົ້ານີ້ ເອົາອ້າຍ ທຸກຄົນມາເບິ່ງ ເພິ່ນນອນຈິກຄັກແນ່ໃດ ແຕ່ບໍ່ໄກ່ຂັນ ໄກ່ໂອກຂັນ ໂອກເອີຍ ໂອກເອີຍ ຄັກເອີຍ ເພິ່ນເຮັດພີ່ນ້ອງ ແບບສຽງໄກ່ຂັນແບບແຈ້ງ ແລ້ວເພິ່ນກໍຕື່ນມາໃນຫ້ອງ ແລ້ວກໍມາສະເຫຼີຍຄວາມຝັນທຸກຄົນ ຄັກຫຼາຍພີ່ນ້ອງ. ຕອນນີ້ເພິ່ນກໍໄດ້ສູບເຮັດນາທຸກຄົນ ເພາະວ່າຊິໄດ້ຫົດເຮືອນຫົດຊານ ໃຫ້ຢູ່ເປັນສຸກຢູ່ດີມີແຮງ ສ້າງລຸກປຸກຂຶ້ນໃຫ້ກວ້າງໃຫ້ຂວາງໄປໜ້າທຸກຄົນ ໃຫ້ໂຊກໃຫ້ໝານໃຫ້ເຮງໆ ພໍແລ້ວ ປາກດຽວ ສູບລົດນາທຸກຄົນ ມາເບິ່ງຂັ້ນຕໍ່ໄປ ວ່າເພິ່ນຊິເຮັດແນວໃດທຸກຄົນ. ອາຈານກະມາແຕ່ໄອ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະພຸດທາ ສັບພະທຳມາ ເອົາເດີເຮີ້ຍ ໃຜຜູກແຂນຜູກໃນຫຼານຂ້າງຫຼັງຫັ້ນ. ຮຽບຮ້ອຍທຸກຄົນ ບັນດາພີ່ໆນ້ອງໆ ກໍໄດ້ມາຜູກແຂນບາດນີ້ ຫຼັງຈາກ ການຂຶ້ນເຮືອນໃໝ່ມື້ນີ້ກະທຸກຄົນ ກະເປັນຂັ້ນຕອນສຸດທ້າຍ ກະໄດ້ມາຜູກຂໍ້ຕໍ່ແຂນທຸກຄົນ. ເຂົ້າກ້ອງ ບໍ່ຕ້ອງເອົາເຂົ້າກ້ອງຂ້ອຍ ເອົາເຂົ້າໂລດ. ເອົາເຮັດຫຍັງ? ຂີ້ໄລ່ງາມກໍຢູ່ໃນກ້ອງນີ້. ຄົນຂີ້ໄລ່. ເຕັມໄປດ້ວຍຄວາມອົບອຸ່ນທຸກຄົນ ຄວາມເປັນພໍ່ແມ່ພີ່ນ້ອງ. ມາບໍ່ເຈັບມຶງ ມາອອກແມ່ເຖົ້າ ຊຸ່ມເຢັນຫຼາຍມື້ນີ້ທຸກຄົນ ອາກາດກະບໍ່ຮ້ອນ ຊິຄຶ້ມໆ ເຢັນທຸກຄົນ. ມື້ນີ້ມາບັນຍາກາດດີຫຼາຍ ຂຶ້ນເຮືອນໃໝ່ມື້ນີ້ມາ. ໂຊກດີຫຼາຍທຸກຄົນ. ໄປໂລດ ນີ້ເຂົ້າບ່ອນບັກອັນນີ້ນີ້. ບໍ່ມີຫຍັງ ແປກຫຼາຍ ພວກກະໄດ້ເມືອເຮືອນຊານຂອງ ໂອ້ຍ ຈອກຕະລຸກຄືອີ່ບໍ່ ອີ່ບໍ່.